ໂອເຄ ສະບາຍດີ ສະບາຍດີ. ໃນມື້ນີ້ຊິມາຖາມກ່ຽວກັບທ້າວທອງລີເນາະ. ອັນນີ້ແມ່ນທ້າວທອງລີ ນັກສຶກສາເຮົາທີ່ກຳລັງຮຽນຢູ່ປະເທດເຢຍລະມັນ ທີ່ເພິ່ນກຳລັງສອບເສັງ ຫາກະສິ້ນສຸດໄປ ກ່ຽວກັບມາດຕະຖານຂອງ IHK ເນາະ. ມີແຕ່ວ່າຢາກຖາມນ້ອງຊາຍໃນຄວາມຮູ້ສຶກ ແລະກະໃນດ້ານທາງເທັກນິກເນາະ ຫຼືວ່າການຮຽນຮູ້ຕ່າງໆ ທັກສະ ຫຼືວ່າວິທີການຂັ້ນຕອນໃນການເຮັດວຽກຕ່າງໆເນາະ ໃນການສອບເສັງມາດຕະຖານຂອງ IHK ນີ້ເນາະ ເພື່ອວ່າຢາກໃຫ້ຄົນລຸ້ນຫຼັງ ຫຼືວ່າລຸ້ນນ້ອງຕໍ່ໄປຫັ້ນ ທີ່ຈະໄດ້ຮ່ຳຮຽນສຶກສາມາເຂົ້າໃນໂຄງການຂອງນັກຮຽນໃນໂຄງການຂອງ BNH ນີ້ເນາະ ກໍເລີຍວ່າຢາກມາຖາມນ້ອງຊາຍເນາະ ວ່າເທັກນິກເນາະ ຫຼືວ່າຂັ້ນຕອນໃນການເຮັດວຽກນີ້ເປັນຄືແນວໃດເນາະ. ໂອເຄ ຂັ້ນຕອນແລກເນາະ ທອງລີ ໃຫ້ທອງລີອະທິບາຍວ່າ ກ່ຽວກັບຂັ້ນຕອນເບື້ອງຕົ້ນ ກ່ອນທີ່ເຮົາຈະເລີ່ມເຮັດວຽກເນາະ ໃນມາດຕະຖານຂອງ IHK ນີ້ວ່າໝາຍເຖິງຫຍັງເນາະ ໂອເຄ ໃນແຕ່ລະຂັ້ນຕອນຫັ້ນ. ໄດ້ ລະຊິເລີ່ມຄືຈັ່ງຊີ້ ທຳອິດທີ່ເຮົາຈະກຽມເສັງ ແລ້ວກະອາຈານ ແລ້ວກະເພິ່ນຂອງທາງ IHK ເຂົາຈະມີ ທາງ IHK ເຂົາຈະມີແບບມາໃຫ້ເຮົາວ່າ ມີແບບແຜນມາໃຫ້ເຮົາລະອຽດ ແລ້ວເຮົາຕ້ອງເບິ່ງວ່າເຂົາຕ້ອງການໃຫ້ເຮົາເຮັດແຜນແບບໃດ. ທຳອິດເຂົາຈະມີສອງມື້ ມື້ທຳອິດເຮົາຈະມາຈັດ ຄືພວກເຂົາເອີ້ນຄາເບີດຄານອ ພວກອີ່ຫຍັງທັງເບິດນີ້ ເຮົາຕ້ອງມາຈັດໄວ້ກ່ອນ. ແລ້ວກໍມື້ທີສອງມາ ເຮົາຈຶ່ງໄປເລືອກພວກອຸປະກອນວ່າ ເຮົາຕ້ອງເບິ່ງຕາມລາຍການທີ່ເຂົາຂຽນມາວ່າເຂົາຕ້ອງການແບບໃດແບບໃດ. ແລ້ວກໍເຮົາຈະໄປເລືອກມາແລ້ວ ມື້ທຳອິດເຮົາປະກອບໄດ້ພວກເຂົາເອີ້ນວ່າໂຄງລ່າງບໍ່ ພວກຫຍັງເບິດແລ້ວ ແຕ່ວ່າມື້ທີສອງມາແລ້ວ ເຮົາຈະມາຕໍ່ກັບພວກຕິດຕັ້ງພວກອຸປະກອນໄຟຟ້າ ແລ້ວກໍຕໍ່ໄປຕາມແບບທີ່ເພິ່ນຕ້ອງການຫັ້ນ. ແລ້ວກໍທຳອິດເຮົາຈະ ດຽວຊິຂໍເກັບອັນນີ້ອອກ. ໂອເຄ ເບິ່ງດ້ານທີ່ເນາະ ດ້ານໃນເນາະ. ແກະສວຍເດີ. ນີ້ໃນ ອາດຈະປະມານນີ້ ໃນວິທີການຕໍ່ສາຍ ຫຼືວ່າຫຍັງ ແຕ່ເຂົາຈະໃຫ້ເຮົາຕໍ່ ໃນເທັກນິກຂອງນ້ອງ ແມ່ນນ້ອງຈະຕໍ່ວົງຈອນກຳລັງຂຶ້ນຕົ້ນກ່ອນ. ໂອເຄ ວົງຈອນກຳລັງ. ຫຼັງຈາກວົງຈອນກຳລັງຂຶ້ນຕົ້ນແລ້ວ ເຮົາຕໍ່ໄປຮຽບຮ້ອຍແລ້ວ ເຮົາຈຶ່ງຈະໄປຕໍ່ກັບວົງຈອນຄວບຄຸມ. ແຕ່ໃນການວາງສາຍຂອງວົງຈອນນີ້ ເຂົາຈະມີມາດຕະຖານ ແລ້ວກຳນົດມາໃຫ້ເຮົາວ່າ ບໍ່ໃຫ້ວາງສາຍຂອງວົງຈອນກຳລັງກັບວົງຈອນຄວບຄຸມໄປນຳກັນ ຖ້າເປັນໄປໄດ້. ສະນັ້ນ ຖ້າສາຍຂອງວົງຈອນມັນກຳລັງ ເຮົາຈະວາງເບື້ອງນີ້ ເປັນສາຍສີດຳເນາະ ເປັນດ້ານສາຍສີດຳ ເປັນດ້ານສາຍສີດຳ ໂອເຄ ແລ້ວກໍສາຍຂະໜາດມັນອາດຈະໃຫຍ່ກວ່າໜ້ອຍໜຶ່ງ ເປັນສາຍຂະໜາດ 1.5. ໂອເຄ ແລ້ວກໍໂຕສາຍຂອງວົງຈອນຄວບຄຸມ ມັນຈະເປັນສາຍຂອງ 0.75 0.75 ເນາະ. ແມ່ນ. ໂອເຄ ແລ້ວກໍການຕໍ່ນີ້ມັນກໍມີຄວາມສຳຄັນຫຼາຍ ຖ້າໃນການຫັນນັອກບໍ່ ເຂົາອາດຈະກວດ ຖ້າເຮົາຕໍ່ທາງດ້ານເທິງນີ້ ເຂົາຕ້ອງໃຫ້ໃສ່ເບື້ອງຊ້າຍ ເພາະວ່າເວລາເຮົາຫັນນັອກ ມັນຈະແໜ້ນ ມັນຈະມາຕິດ ເທິງນີ້ມັນຈະແໜ້ນ ເພື່ອໃນການແຕ້ເນາະ ຫຼັງຈາກເຮົາສຽບສາຍ ເພື່ອໃນການແຕ້ເນາະ. ແມ່ນ ການແຕ້ ເພາະວ່າເຮົາຈະຫັນໄປເບື້ອງຊ້າຍ ຂວາໄປຫາຊ້າຍ ແລ້ວກໍຢູ່ລຸ່ມເຮົາຕ້ອງໄປຕໍ່ກັບເບື້ອງ ຖ້າເທິງເຮົາຕໍ່ເບື້ອງຊ້າຍ ຢູ່ລຸ່ມເຮົາຕ້ອງຕໍ່ເບື້ອງຂວາ ເຂົາຈະກວດ ພວກນີ້ເວລາອາຈານ ຫຼືວ່າ IHK ເຂົ້າມາ ເຂົາຈະກວດລະອຽດວ່າເຮົາຕໍ່ຖືກຕ້ອງບໍ່. ໂອ້ ສະຫຼຸບກໍໝາຍຄວາມວ່າຖ້າເປັນດ້ານເທິງເນາະ ແມ່ນ ໃຫ້ມັນ opposite ກັນ ກໍຄືໝາຍຄວາມວ່າດ້ານເທິງເຮົາຈະເປັນດ້ານຊ້າຍເນາະ ແມ່ນ ດ້ານລຸ່ມເຮົາຈະເປັນດ້ານຂວາ ດ້ານຂວາ ເນາະ ເພື່ອວ່າໃນການແຕ້ຂອງສາຍໄຟຫັ້ນໃຫ້ມັນຮັດແໜ້ນຂຶ້ນ ແມ່ນ ໃຫ້ມັນໄດ້ມາດຕະຖານເນາະ ໃຫ້ໄດ້ມາດຕະຖານ. ໂອເຄ ແລ້ວກໍອີກຢ່າງ ເວລາເຂົາມາກວດແລ້ວ ເຂົາຈະເອົາຈັກຄີມມາ ແລ້ວມາດຶງ. ຖ້າເຮົາຕໍ່ເບື້ອງນີ້ ມັນອາດຈະມີໂອກາດຫຼຸດໄດ້. ເຂົາຈະດຶງແຮງໆ ແລ້ວມັນຈະຫຼຸດໄດ້ ແລ້ວຖ້າເຮົາຕໍ່ໃນເບື້ອງນີ້ ຖ້າເຮົາຫັນແໜ້ນແລ້ວ ເຂົາຊິດຶງກະຫຼຸດບໍ່ໄດ້. ໂອເຄ ບໍ່ມີໂອກາດມັນຈະຫຼຸດ. ໂອເຄ ໂອເຄ ອັນນັ້ນເປັນຂັ້ນຕອນໃນການ wiring ສາຍເນາະ ຫຼືວ່າ ແມ່ນ ການຈຸດຕໍ່ ສາຍ ຈຸດຕໍ່ຂອງສາຍໄຟເຂົ້າຫາອຸປະກອນເນາະ. ອັນນີ້ປະເພດຂອງອຸປະກອນເນາະນ້ອງເນາະ ກະ ໂດຍ ໝາຍຄວາມວ່າໃຫ້ນ້ອງອະທິບາຍໃນຄຳສັບຂອງເຢຍລະມັນເລີຍນັ້ນແຫຼະເນາະ. ເນື່ອງຈາກວ່າ ຫຼືວ່າບາງຄຳສັບກໍເປັນອັງກິດກໍໄດ້ເນາະ ກະ ໂດຍ ເພື່ອວ່າຄົນລຸ້ນນ້ອງເນາະ ເພື່ອທີ່ຈະໄດ້ມາທົດສອບນີ້ໃນມາດຕະຖານຂອງ IHK ນີ້ເນາະ. ເອົາກັນເລີ່ມຈາກໂຕປ້ອງກັນເລີຍກ່ອນກໍໄດ້ເນາະ. ໂອເຄ ໄດ້. ໂຕປ້ອງກັນທີ່ນີ້ເຮົາເອີ້ນວ່າ ບ້ານເຮົາເອີ້ນ circuit breaker. ຫຼືວ່າບ້ານເຂົາກໍເອີ້ນໄລຕົງຊູສະເຕີ ມັນເປັນຕົວປ້ອງກັນທີ່ມັນຕັດໄຟກະແສເກີນ ຫຼືວ່າໄຟຮົ່ວ ໄຟຊອດເຊີກິດເອີ້ນ. ລະມັນຈະມີສອງແບບໃນການ ສອງຕົວປ້ອງກັນຊະ. ລະໂຕນີ້ເປັນ ເຂົາເອີ້ນວ່າມໍເຕີຊູສະເຕີ ພາສາລາວເຮົາອາດຈະແມ່ນໂຕສະວິດປ້ອງກັນມໍເຕີ. ແລ້ວກໍ ແຕ່ວ່າໂຕນີ້ມັນຈະສາມາດເຮັດວຽກ ມັນຈະຕັດໄດ້ທັງອັນໄຟຊອດເຊີກິດ ແລ້ວກໍໄຟກະແສເກີນ ຫຼືວ່າເວລາມໍເຕີມັນຮ້ອນເກີນໄປນະ ຂໍ້ກຳນົດທີ່ມັນຈະຕັດ. ແຕ່ວ່າລົງມາໂຕນີ້ມັນກໍເຮັດວຽກຄືກັນກັບໂຕນີ້ ແຕ່ວ່າເຮົາຕ້ອງໃຊ້ຄຽງຄູ່ກັບເຊີກິດເບຣກເກີຕະຫຼອດ ເພາະວ່າມັນບໍ່ສາມາດຕັດອັນໄຟຊອດເຊີກິດໄດ້ ມັນຈະຕັດແຕ່ໄຟກະແສເກີນ. ສະນັ້ນເວລາເຮົາມາເລືອກອຸປະກອນ ເຖິງເຮົາຈະເອົາໂຕນີ້ ຫຼືວ່າໂຕນີ້ກໍໄດ້ ແຕ່ເຮົາຕ້ອງໄດ້ຮູ້ວ່າໂຕນີ້ເຮົາຕ້ອງໃຊ້ຄຽງຄູ່ກັບໂຕໃດ ໂຕນີ້ມັນຈະທຳງານຈັ່ງໃດ ແລ້ວເຮົາອາດຈະເຂົ້າໃຈໃນການໄປເລືອກອຸປະກອນມາຕໍ່. ແລ້ວກໍມັນຈະມີໄທເມີ ບ້ານເຮົາເອີ້ນໄທເມີຄືກັນ ໃຊ້ຣີເລ ແລ້ວກໍ ເພິ່ນສັນຍະລັກດ້ວຍ K1 ເນາະ K1. ສຳຄັນຄືເວລາເຮົາເສັງ ເຮົາຕ້ອງໄດ້ຕິດແຕ່ລະອັນ ຕົວອັກສອນ ຕົວອັກສອນ ໃນການກຳກັບ ຖ້າເຮົາບໍ່ຕິດລະ ມັນຈະຖືກຕັດຄະແນນລົງອີກ. ເນາະ ສຳຄັນກໍຄືເນາະ ໃນການອັນນ່າ ສັນຍະລັກເນາະ ສັນຍະລັກໂຕອັກສອນເນາະ ແມ່ນ ໃນແຕ່ລະອຸປະກອນ ເຮົາຕ້ອງມີການໝາຍເນາະ ແມ່ນ ຫຼືວ່າເປັນໂຄດນຳເບີໄວ້. ແມ່ນ. ຄັນເຮົາບໍ່ໝາຍໃນຈຸດໃດ ເຮົາຈະຖືກຕັດຄະແນນໃນຈຸດນັ້ນ. ຄະແນນເຮົາຈະບໍ່ ໂອເຄ ໂຕຕໍ່ມາລະແມ່ນ F5. ໂຕຕໍ່ມາເປັນ F5 ມັນເປັນ RCBO. RCBO. RCBO ເຮົາຈະໃຊ້ກັບໄປປ້ອງກັນກັບວົງຈອນຕິດຕັ້ງ. ເປັນກ່ຽວກັບລະບົບຂອງແສງສະຫວ່າງເນາະ ແສງສະຫວ່າງ ແສງສະຫວ່າງ ກັບລະບົບຂອງຕິດຕັ້ງ ເຮົາຈະໃຊ້ເປັນ B16. B16 ລະມັນຈະໃຊ້ກະແສເຂົ້າ ກະແສຂອງທີ່ມັນ ຖ້າມີຄວາມຜິດພາດ ມັນຈະຕັດ ລະຈະເປັນ 0.0 ເອັມ 0.01 ເອັມ. ຫຼືວ່າທຽບເທົ່າເປັນອັນນ່າ 10 ມິລລີອຳແປ 10 ມິລລີອຳແປ 10 ມິລລີອຳແປ. ໂອເຄ ໂອເຄ ໂຕຕໍ່ໄປ ໂຕຕໍ່ມານີ້ເຮົາໃຊ້ FC. FC ນີ້ມັນເປັນອັນເຊີກິດເບຣກເກີທີ່ເຮົາໃຊ້ຄຽງຄູ່ ເຮົາໃຊ້ມາຄຽງຄູ່ກັບໂຕໂອເວີໂຫຼດ. ເພາະວ່າໂອເວີໂຫຼດມັນບໍ່ສາມາດການອັນໄຟຊອດເຊີກິດ ໄຟຊອດ ໄຟລັດວົງຈອນໄດ້. ໂອເຄ ສະນັ້ນເຮົາຕ້ອງໄດ້ໃຊ້ກັບ ເພື່ອອັນໂຕອັນໄລຕົງຊູສະເຕີ ຫຼືວ່າເຮົາເອີ້ນວ່າອັນ ຕົວປ້ອງກັນ ຕົວປ້ອງກັນ ກະແສລັດວົງຈອນເນາະ ຄວາມໝາຍເນາະ ກະແສລັດວົງຈອນຂອງໂຕນີ້. ແລ້ວກໍເຮົາຈະມີອັນນີ້ເຂົາເອີ້ນສະໂຕຣມສະໂຕຣສະເຕີ ບ້ານເຮົາຈະແມ່ນສະວິດ ມັນຄ້າຍໆຄືກັບສະວິດສີ່ທາງ ຄືເຮົາສາມາດເປີດປິດອັນ ຈຸດໃດກໍໄດ້ ຈຸດໃດກໍໄດ້. ກໍເປັນ ຫຼືວ່າເປັນພາສາລາວເຮົາຮ້ອງເປັນສັບສະວິດຖັງເນາະ ສະວິດຖັງ ຫຼືວ່າເປັນອັນນ່າ ອິມພາວສະວິດເນາະ. ແມ່ນ. ອິມພາວສະວິດ ໂອເຄ. ແລ້ວກໍພວກນີ້ອາດຈະແມ່ນຄອນແທັກ ແມັກເນຕິກຄອນແທັກເຕີເນາະ ເປັນ ນອນຢູ່ໃນເປັນ Q1 ເນາະ Q1 ໄປຫາ Q2 Q3 Q3 ເນາະ. ສຳລັບໂຕນີ້ແມ່ນ ໄທເມີ ໄທເມີ ໂອເຄ ເປັນ K1. ຄູ່ສອງມັນຈະໃຊ້ກັບເວລາມໍເຕີໝູນໄປຊ້າຍ ແລ້ວຄູ່ສາມເຮົາຈະໃຊ້ເພື່ອເວລາມໍເຕີໝູນຂວາ. ໂອເຄ ຄັນເປັນສັບເຕັກນິກອັນນັ້ນເຮົາກໍເປັນ forward and reverse ເນາະ ກໍຄື ແມ່ນ ໝູນໄປດ້ານຂວາ ຂວາ ແລ້ວກໍ ໝູນກັບທາງກໍເປັນໝູນດ້ານຊ້າຍ ດ້ານຊ້າຍ. ໂອເຄ ແລ້ວໂຕຕໍ່ມາເນາະ ສຳລັບໂຕ F2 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 ມັນຈະເປັນໂຕທີ່ການໄຟລັດວົງຈອນຂອງ ເພື່ອບໍ່ໃຫ້ ເວລາເຮົາເອົາໄຟມາຈາກອັນນີ້ ມັນຈະເປັນໄຟ 230 ໂວນ ມາເຂົ້າກັບໂຕທຣານສຟໍມາເຕີ ເຂົາເອີ້ນວ່າອັນຕົວເປ ມໍເຕີ ບໍ່ແມ່ນ ອັນໝໍ້ແປງກໍແມ່ນບ້ານເຮົາ ຕົວແປງໃຫ້ດັນຈາກ 230 ເປັນ 24 ໂວນ ແລ້ວເພື່ອເຮົາອອກຈາກໂຕ 24 ໂວນ ເຮົາຕ້ອງມີໂຕອັນເຊີກິດເບຣກເກີ ຫຼືວ່າໂຕໄລຕົງຊູສະເຕີນີ້ ເພື່ອການເວລາມີຄວາມຜິດພາດ ຫຼືວ່າອັນໄຟກະແສເກີນບໍ່ ໄຟລັດວົງຈອນບໍ່ຫຍັງ ເພື່ອໃຫ້ມັນຕັດ. ໂອເຄ ແລ້ວໂຕຕໍ່ມາກໍເປັນ T1 ເນາະ T1 ເຂົາເອີ້ນວ່າທຣານສຟໍມາເຕີ ຄືອັນບ້ານເຮົາ ເຮົາເວົ້າອັນ ແຫຼ່ງຈ່າຍເນາະ ແຫຼ່ງຈ່າຍ ຫຼືວ່າເປັນໝໍ້ແປງນ້ອຍກໍໄດ້. ໂອເຄ ມັນຈະແປງໄຟອັນຈາກກະແສ RC ເປັນ DC. ໂອເຄ ໂອເຄ ໃນລະດັບແຮງດັນຢູ່ທີ່ 24 ໂວນເນາະ 24 ໂວນ ເພື່ອລ້ຽງຢູ່ໃນໂຕຄອນໂທນເລີເນາະ ແມ່ນ ກ່ຽວກັບອັນນ່າ ພາກຄວບຄຸມຂອງອັນນ່າ ວົງຈອນໂຕນີ້. ໂອເຄ ໂຕຕໍ່ມາ ອຸປະກອນໂຕນີ້ ບາງເທື່ອລຸ້ນນ້ອງທີ່ເຫັນຢູ່ໃນປະເທດລາວເນາະ ຫຼືວ່າຈາກບໍ່ສຸກທີ່ວ່າຈະໄດ້ເທຣນໃຫ້ນັ້ນ ກໍໝາຍຄວາມວ່າໂຕດ້ານຂອງອັນນ່າ ໂຕນີ້ ລົບກວນ X1 ໝາຍຄວາມວ່າ F1 ນີ້ເຂົາໝາຍເຖິງເປັນແຄຣແມນ ບ້ານເຮົາເຂົາ ມັນບໍ່ຮູ້ວ່າພາສາບ້ານເຮົາເອີ້ນແນວໃດເດ້. ມັນຈະເປັນຄືອັນຈຸດຕໍ່ກໍໄດ້ ເປັນຈຸດຕໍ່ທີໜຶ່ງ ທີໜຶ່ງ ເປັນ ແລ້ວກໍມັນຈະມີທັງໄຟອັນອໍຈ້າ ອັນບ່ອນເລັ່ງຈ່າຍໄຟ ຫຼືວ່າບ່ອນເມນທີ່ເຮົາສຽບປັກສຽບມາເຂົ້າກັບອັນອີກໜຶ່ງຄືອັນເຄລເມັນຕົວທີໜຶ່ງ. ໂອເຄ. ແລ້ວເຮົາຈະຈ່າຍໄຟຈາກເຄລເມັນຕົວທີໜຶ່ງນີ້ໄປຫາເຄລເມັນຕົວທີສອງ ແລ້ວກໍຕົວທີສາມ. ແລ້ວກໍມັນຈະມີ X2 ເນາະ X2 ໃນຕຳແໜ່ງຂອງ X2 X2 ນີ້ເຮົາຈະໃຊ້ສະເພາະແຕ່ອັນໄຟ 24 ໂວນ. ໂອ້ ເພິ່ນກໍຄືເພິ່ນແຍກກັນ. ແມ່ນ. ໃນວົງຈອນນີ້ກໍຄືວ່າໃນເວີຊັນຂອງ 2024 ນີ້ ລະຫວ່າງຂອງ X1 ແມ່ນ ຈະເປັນພາກ ພາກຂອງໄຟຟ້າກະແສສະຫຼັບ. ໂອເຄ ໂອເຄເນາະ ເປັນພາກຂອງ AC ເນາະ AC ຫຼືວ່າເປັນ alternating current ອັນນີ້ເປັນພາກຂອງ ຂອງໄຟຟ້າກະແສກົງ. ອໍ DC ຫຼືວ່າເປັນ direct current. ໂອເຄ ແມ່ນ ໂອເຄ. ສະນັ້ນອັນນີ້ກໍເປັນສະເພາະຈຸດຕໍ່ ສະເພາະຈຸດຕໍ່ ພາກຂອງໄຟກະແສສະຫຼັບ ຫຼືພາກຂອງໄຟກະແສກົງເນາະ. ແມ່ນ. ໂຕຕໍ່ມາ B1 ເນາະ B1 B1 ຄືມັນເປັນອັນ grain tester grain tester ໃນບ້ານເຮົາເຂົາເອີ້ນວ່າ limit switch ເນາະ limit switch limit switch limit switch. ມັນຈະເປັນໂຕທີ່ອັນ ຖ້າເວລາເຮົາໄປຕິດຕັ້ງຕົວຈິງນະ ເວລາເຮົາເປີດ ເຂົາວ່າເຮົາເປີດຝາ ຝາມັນຈະມາດີບຕົວນີ້ອອກ ໃຫ້ມັນເປັນ ຖ້າເຮົາຕໍ່ເປັນຂາ NO ໃຫ້ມັນເປັນ ກາຍເປັນ NC ແລ້ວ ໃຫ້ປະຕູບໍ່ໃຫ້ອັນຫຍັງ ມັນຈະ opposite ກັນນະ ແມ່ນ opposite ກັນລະຫວ່າງທັງສອງໂຕ. ມັນຈະມີທັງສອງໂຕ B1 ກັບ B2 B1 ມັນຈະມີທັງອັນ NO NC ແລ້ວກໍ B2 ມັນຈະໃຊ້ແຕ່ NO ຕາມທີ່ອັນ ອີເຄ ເຂົາວາງມາໃຫ້ເຮົາວ່າເຮົາຕ້ອງໃຊ້ ໂອເຄ ອີ່ຫຍັງນີ້. ໂຕຕໍ່ມາກ່ອນເນາະ ດຽວຈະໄປພາກສ່ວນນະ. ໂອເຄ. ໂຕໃນການຄວບຄຸມທັງເບິດນີ້ ໂອເຄ ຈະເປັນໜ່ວຍຂອງຈຳລອງເນາະ ເປັນໜ່ວຍຈຳລອງຂອງມໍເຕີ ໜ່ວຍຈຳລອງຂອງມໍເຕີ ທີ່ເຮົາຈະມານຳໃຊ້ໃນການປັບປ່ຽນທາງໝູນເນາະ. ແມ່ນ. ປັບປ່ຽນທາງໝູນຂອງມໍເຕີ. ຊູມມາໃກ້ໆເນາະ ຕົວນີ້ເນາະ ຈຳກັນ ຕົວນີ້ເປັນຈຸດຕໍ່ຈຳລອງຂອງມໍເຕີ ຂອງມໍເຕີ. ເວລາເຮົາເສັງ ແລ້ວເຮົາຈະເອົາມໍເຕີມາສຽບ ແຕ່ວ່າດ້າມສຽບມັນຈະຢູ່ດ້ານລຸ່ມນີ້. ເຮົາຈະເອົາມໍເຕີມາສຽບ ແລ້ວກໍເຮົາກໍລົງວ່າມໍເຕີມັນຈະໝູນຕາມທີ່ອັນ ໂອ້ ມີຈຸດຕໍ່ເນາະ ຢູ່ດ້ານລຸ່ມນີ້. ອະນຸຍາດ ຈຸດຕໍ່ນີ້ ເວລາເຮົາເອົາມໍເຕີມາ ເຮົາຈະໃສ່ມາສຽບຕໍ່ຈຸດນີ້ ແລ້ວເປັນຈຸດຕໍ່ລົງໄຟ. ໂອເຄ ແລ້ວກໍຄອນເນັກໄປຫາຕົວມໍເຕີເນາະ ປະມານ ໄປຫາມໍເຕີ. ໂອເຄ ໂຕຕໍ່ມາ ແລ້ວຕົວນີ້ໝາຍເຖິງວ່າເປັນ X10 X10 ມັນເປັນ X10 ທຣານຊີເນີ ພາສາ ແລ້ວບ້ານເຮົາອາດຈະເປັນອັນໄຟ LED ໄຟແຈ້ງເຕືອນບໍ່? ແຈ້ງເຕືອນ ຫຼືວ່າໄຟສັນຍານເນາະ ໄຟສັນຍານ ໄຟສັນຍານ. ໂອເຄ ສຳລັບອັນ ເພື່ອຟັງຊັນໃນການເຮັດເນາະ ໃນການເຮັດວຽກພາຍໃນວົງຈອນ. ແມ່ນ. ການເຮັດວຽກພາຍໃນວົງຈອນ. ໂອເຄ ໂຕຕໍ່ມາ ເອົາດ້ານເທິງກ່ອນ. ດ້ານນີ້ມັນກໍຈະເປັນດ້ານທີ່ ໂຕ S1 S1 ມັນຈະເປັນ ເຂົາເອີ້ນວ່າອັນ out shutter ຄືອັນສະວິດ ຄືບ້ານເຮົາປິດເປີດ. ຄືອັນເວລາອັນເຮົາຕໍ່ ອັນເຮົາຕ້ອງອັນມີຕົວປ້ອງກັນ ຖ້າວ່າ S1 ນະ ມັນຖືກປິດ ຖືວ່າທຸກຢ່າງກົດໄປບໍ່ໄດ້ເລີຍ. ກ່ອນເຮົາຊິໄປເຮັດຜູ້ອື່ນໄດ້ S1 ຕ້ອງເປີດກ່ອນ. ຕົວເປັນຕົວເມນເນາະ ຕົວເມນ ຄືຕ້ອງອອນຕົວເມນກ່ອນ. ໂອເຄ S2 S2 ມັນຈະເປັນຕົວອັນສະຕາດຂອງຄູ່ໜຶ່ງ ຂອງຄູ່ໜຶ່ງ. ອໍ ໂອເຄ ໂອເຄ. ເພື່ອໃຫ້ອັນ ມັນຈະມີ ເຮົາຈະມີສອງອັນ ຄືອີກອັນໜຶ່ງເປັນຕົວມໍເຕີ ແລ້ວອີກຕົວໜຶ່ງມັນຈະຕໍ່ມາຢູ່ນີ້ເປັນໝໍ້ນ້ຳຮ້ອນ. ແລ້ວຕົວ S2 ນີ້ເຮົາຈະເປັນຕົວເປີດຂອງໝໍ້ນ້ຳຮ້ອນ. ແລ້ວກໍມັນຈະມີ ເປີດໝໍ້ນ້ຳຮ້ອນມາ. ໂອເຄ. ແລ້ວກໍ S3 ມັນຈະເປັນຕົວເຮົາໃຊ້ກັບມໍເຕີໄປເລັ່ງໄປເບື້ອງຊ້າຍ. ໃນການສະຕາດຄືເບື້ອງຊ້າຍກ່ອນ ເບື້ອງຊ້າຍກ່ອນ ແລ້ວກໍເວລາອັນເຮົາຢາກປ່ຽນມັນທິດທາງໝູນ ໂອເຄ ເຮົາຕ້ອງມາກົດ S4 ແລ້ວມັນຈະປ່ຽນທັນທີໃຫ້ເຮົາເລີຍ. ກໍຄືເປັນການ forward reverse ຫຼືວ່າການປ່ຽນທາງໝູນທັນທີທັນໃດ. ແມ່ນ ຄວາມໝາຍ ໂອເຄ ທັນທີທັນໃດ. ແລ້ວສັນຍະລັກໃນ P1 P2 ແລະ P3 ເນາະ P1 ໝາຍເຖິງ P1 ໝາຍເຖິງອັນວ່າຖ້າເຮົາເປີດວົງຈອນແລ້ວ P1 ມັນຈະວົງທັນທີ ເພື່ອໃຫ້ເຮົາຮູ້ວ່າວົງຈອນຂອງເຮົາຖືກດຳເນີນງານແລ້ວ ມັນຖືກເປີດແລ້ວຢູ່ແລ້ວ. ແລ້ວກໍ P2 ມັນເປັນຕົວສັນຍະລັກແຈ້ງເຕືອນ ເພື່ອໃຫ້ຮູ້ວ່າມໍເຕີກັບອັນຄອນແທັກທີສອງກັບທີສາມມັນເຮັດວຽກ. ຄອນແທັກທີສອງເຮັດວຽກ ເຖິງວ່າມັນຈະໝູນໄປຊ້າຍ ກະ P2 ມັນຈະຮຸ່ງ. ເວລາເຮົາປ່ຽນໄປທາງທີ່ທາງຂວາ P2 ກໍຈະຮຸ່ງຢູ່. ໂອເຄ. ແຕ່ວ່າຕົວ P3 ນັ້ນເປັນຕົວອັນ ເຂົາເອີ້ນວ່າ Steuerung ກໍຄືຕົວອັນ ເວລາອັນວົງຈອນຂອງເຮົາມີບັນຫາ ຫຼືວ່າມີຕົວ Sicherung ຕົວໃດຕົວໜຶ່ງຕັດ ຕົວນີ້ຈະເປັນຕົວເຕືອນວ່າ ໃຫ້ເຮົາຮູ້ວ່າວົງຈອນຕົວນີ້ ມັນບໍ່ເຮັດວຽກແລ້ວ ມັນຢຸດແລ້ວ ຫຼືວ່າເປັນຕົວອາລາມເນາະ ຟ້ອງວ່າ ມັນລ້ານແລ້ວ ຫຼືວ່າເປັນຕົວເຟວເນາະ ອີກຄຳໜຶ່ງ ຄຳສັບໜຶ່ງ. ໂອເຄ ນັ້ນເປັນດອກໄຟ ຫຼືວ່າປຸ່ມໃນການຄວບຄຸມ ຟັງຊັນໃນການຄວບຄຸມຂອງຕົວມໍເຕີເຮົານີ້ເນາະ. ໂອເຄ ຕົວນັ້ນເປັນພາກສ່ວນຂອງອີກຕົວໜຶ່ງເນາະ X3 X3 ໃນທີ່ນີ້ໝາຍເຖິງໃນການຄອນເນັກ X3 ຕົວນີ້ໝາຍເຖິງໃນການຈຸດເຊື່ອມຕໍ່ຈາກອັນແຕ່ລະຄອນແທັກນີ້ ມາຫາຈຸດ X3 ເປັນຈຸດເຊື່ອມຕໍ່ໄປຫາກັບພວກອັນສະວິດ ຫຼືວ່າດອກໄຟ ດອກໄຟສັນຍານ. ອໍ ໂອເຄ ສະນັ້ນອັນນີ້ເປັນພາກສ່ວນຂອງຄວບຄຸມອັນນ່າມໍເຕີແລ້ວເນາະ. ແມ່ນ. ໂອເຄ ອັນນີ້ພາກສ່ວນໂຕຕໍ່ມາເນາະ ທີ່ມີໂຕຄວບຄຸມປິດເປີດຢູ່ນີ້. ເອົາເລີ່ມຈາກອັນນີ້ກ່ອນ E2 ກ່ອນ. E2 ໝາຍເຖິງດອກໄຟ ຄືມັນຈະເປັນຕົວທີ່ບ້ານເຮົາເຂົາເອີ້ນວ່າລະບົບຕິດຕັ້ງ ແລ້ວກະເພື່ອອັນ E2 ນີ້ອາຈານເຮັດມາໃຫ້ເພື່ອເວລາເຮົາຕິດຕັ້ງແລ້ວ ແລ້ວເຮົາກົດ ອັນນີ້ມັນຈະເປັນວົງຈອນໜຶ່ງຕ່າງຫາກ ບໍ່ໄດ້ກ່ຽວກັບວົງຈອນຄວບຄຸມກັບວົງຈອນກຳລັງ. ມັນຈະເປັນວົງຈອນອີກໜຶ່ງຕ່າງຫາກ ແສງສະຫວ່າງສະເພາະ ຄວບຄຸມແສງສະຫວ່າງສະເພາະ. ແລ້ວກະມັນຈະມີທັງສະວິດ S5 ແລ້ວກໍ S6 S6 ສອງໂຕ ສອງສະວິດນີ້ຄວບຄຸມກັບດອກໄຟດອກດຽວ. ອໍ ເຮົາສາມາດ ໂອເຄ ປິດເປີດໂຕໃດກໍໄດ້ ໂອເຄ ໂອເຄ ຕາມທີ່ຄວາມສະດວກຂອງເຮົາ. ໂອເຄ ໂຕນີ້ X5 ໝາຍເຖິງ ມັນເປັນປັກສຽບ. ອໍ ເປັນປັກສຽບ. ເຈົ້າ ປັກສຽບ. ອັນນີ້ເປັນຊັອກເກັດເນາະ ຫຼືວ່າ ແມ່ນ ໃນໜຶ່ງວົງຈອນໃນລະບົບແສງສະຫວ່າງກໍຈະມີໂຕປັກສຽບ ປັກສຽບ ເນາະ ປັກສຽບມາໃນການຄອນເນັກໃສ່ອຸປະກອນໄຟຟ້າ ແມ່ນ ຫຼືວ່າເຄື່ອງໃຊ້ ເຄື່ອງນຳໃຊ້ໄຟຟ້າຂອງເຮົາ. ໂອເຄ ມາເຖິງໂຕຈຸດຊິກເນເຈີເຮົາ ກໍເປັນຈຸດຕໍ່ເນາະ ຕົງນີ້ເນາະ. ໂຕນີ້ໝາຍເຖິງໃນຈຸດຕໍ່ຂອງມັນແມ່ນ X4 X4 ໂອເຄ ໂອເຄ ເອົາໃຫ້ລົບກວນນ້ອງອະທິບາຍໃນຈຸດຕໍ່ຈຸດນີ້. ຈຸດຕໍ່ຕົວນີ້ມັນກໍສຳຄັນຫຼາຍ ເວລາການອັນຮັກໃສ່ໃຫ້ມັນຖືກຕ້ອງຕາມທີ່ອັນນັ້ນ ມັນກໍຂຶ້ນກັບຝີມືວ່າອັນຜູ້ຄູອັນນັກຮຽນໃຜຈັກມັກປິ່ນໄປເບື້ອງໃດກໍໄດ້ ແຕ່ຂໍໃຫ້ມັນລະອຽດແລ້ວກໍງາມ ແລ້ວກໍອາຈານອາດຈະກວດສຳຄັນກໍຄື ຈະກວດໃນຈຸດທີ່ເຮົາປອກສາຍ ເພື່ອບໍ່ໃຫ້ໄກ 10 ມິນ ແລ້ວກໍເວລາເຂົາມາກວດ ເຂົາອາດຈະກວດວ່າທຸກໂຕນີ້ເຮົາປັກ ໂຕນີ້ ເຮົາຕັດມັນສ່ຳກັນບໍ່ ມັນ ຖ້າເຮົາໄກ 10 ມິນປຶບ ເວລາເຂົາເອົາເຄື່ອງວັດແທກມາວັດປຶບ ເຂົາຈະຖືກລົບຄະແນນບໍ່? ຖືກລົບ ຖືກລົບ ຖືກລົບຄະແນນ ທຸກໂຕເນາະ. ຖ້າວ່າເຮົາເຮັດບໍ່ຖືກຕາມຂະໜາດທີ່ເຂົາຕ້ອງການໃນເຈ້ຍມາໃຫ້ເຮົາ ຈະຖືກລົບຄະແນນໄປເລີຍ. ໂອເຄ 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 ລອງອັນເບິ່ງເນາະ ເບິ່ງທັກສະໃນການໜີບເຂົ້າຄືນ ໃນການປ້ຳເຂົ້າຄືນ ຫຼືວ່າຈຸດຕໍ່ ຈຸດເຊື່ອມຕໍ່ຂອງ ຈຸດເຊື່ອມຕໍ່ຂອງ ສາຍໄຟ ພາຍໃນບລັອກເນາະ ພາຍໃນບລັອກ. ໂອເຄ ແຕ່ວ່າອັນນີ້ຕອນເຮົາເສັງແລ້ວ ເຮົາອາດຈະມີເວລາບໍ່ຫຼາຍ ແລ້ວເຮົາບໍ່ໄດ້ເຮັດໃຫ້ມັນງາມເກີນໄປ ແລ້ວກໍ ແຕ່ວ່າມັນສາມາດເປັນໄປໄດ້. ແຕ່ວ່າອັນນີ້ກໍຖືວ່າອັນນັ້ນແລ້ວເນາະ ຈາກບຸນຄຳເນາະ ຖືວ່າໂອເຄແລ້ວເນາະ ໃນລັກສະນະນີ້ເນາະ ເພາະວ່າຊາຈາກບຸນສຸກເຮັດໃນໜ້າວຽກໂຕນີ້ມາ ທີ່ວ່າໄດ້ຮ່ວມກັບໂຄງການເພິ່ນ ກໍຖືວ່ານອນຢູ່ໃນມາດຕະຖານແລ້ວເນາະ ໃນຄວາມຈົບງາມ ຫຼືວ່າເທັກນິກໃນການເຮັດກໍຖືວ່າເນາະ ເພີເຟັກແລ້ວເນາະ. ໂອເຄ ກະຊິມີສຳລັບເທົ່ານີ້ເນາະ ໃນການແນະນຳໃນຜູ້ທີ່ຈະສອບເສັງມາດຕະຖານຂອງ IHK ໃນປີ 2024 ເນາະ ຫຼືວ່າເປັນ December ຂອງອັນນ່າ ເດືອນລາວເຮົາເນາະ ຢູ່ໃນເດືອນ 12 ເນາະ ທາງອຸບໂຊ ຫຼືວ່າທາງອັນນ່າ ມິສເຕີໂຮສເນາະ ກັບຊອນຍາ ທີ່ເພິ່ນຈະເດີນທາງໄປເປັນກຳມະການໃນການຈັດໃນການສອບເສັງເນາະ. ແລ້ວກະໂຕນີ້ເປັນເທັກນິກ ຫຼືວ່າເບື້ອງຕົ້ນຂອງການທີ່ເພິ່ນຈັດຕັ້ງປະຕິບັດກ່ຽວກັບການສອບເສັງ IHK ໃນປີ 2024 ເນາະ. ອັນນີ້ລະແມ່ນນອນຢູ່ໃນເວີຊັນໃນປີ 2024 ເນາະ. ຖ້າເປັນປີ 2025 ເນາະ ທອງດີ ມັນກໍຈະອາດຈະສັບປ່ຽນ ຫຼື ມັນກໍຈະເຮັດຄືເກົ່າ ແຕ່ວ່າໂລຈິກມັນຈະປ່ຽນວ່າ ເພາະວ່າມັນຂຶ້ນກັບຄວາມຕ້ອງການຂອງເຂົາ ວ່າເຂົາຢາກໃຫ້ເຮົາເຮັດກ່ຽວກັບໝໍ້ນ້ຳຮ້ອນບໍ່ ຫຼືວ່າໃຫ້ເຮົາເຮັດກ່ຽວກັບລະບົບແອບໍ່ ອີ່ຫຍັງກໍແລ້ວແຕ່ ຂຶ້ນກັບ IHK ເຂົາອອກແບບ ແຕ່ວ່າມັນກໍຕ້ອງໃຊ້ກັບແຜນໂຕນີ້ຄືເກົ່າ. ຄືກັບໂລຈິກວ່າເຂົາປ່ຽນວ່າເຮົາຕ້ອງປ່ຽນຫຍັງແດ່ ອຸປະກອນເຮົາຕ້ອງໃຊ້ຫຍັງແດ່ ຄືປີຂອງລຸ້ນພວກນ້ອງເຂົາຈະໃຊ້ RCBO ຫຼືວ່າປີຕໍ່ໄປບາງທີເຂົາອາດຈະໃຊ້ RCD ກໍມີ. ໂອເຄ ໂອເຄ ເອົາ ຕອນນັ້ນກໍເປັນເກັດຄວາມຮູ້ເລັກໆນ້ອຍໆເນາະ ກ່ຽວກັບອັນນ່າ ມາດຕະຖານສອບເສັງ IHK ເນາະ. ກະຊິໃຫ້ ອວຍພອນໃຫ້ນ້ອງຊາຍເນາະ ຢູ່ດີມີແຮງ ແລ້ວກະຕັ້ງໃຈຮຽນໃຫ້ຈົບ ໂດຍ ເສັງໃຫ້ຜ່ານ ແລ້ວກະໃຫ້ໄດ້ເຮັດວຽກໄວໆ ຫາເງິນໃຫ້ໄດ້ຫຼາຍໆເນາະ ແລ້ວກະໃຫ້ຖືກເລກ. ແລ້ວກະນ້ອງຢາກຝາກໃຫ້ນ້ອງໆ ທີ່ຍັງຮຽນຢູ່ລາວ ກໍຄື ຝາກເຖິງນ້ອງ ມັນມີຄວາມສຳຄັນຫຼາຍ ຖ້າວ່ານ້ອງໃດທີ່ມີເປົ້າໝາຍ ຫຼືວ່າສົນໃຈວ່າຢາກຮຽນໂຄງການຂອງ BLS ຂອງພວກເຮົາ ແລ້ວກໍຢາກມາທີ່ປະເທດເຢຍລະມັນ ສຳຄັນມັນຈະມີທາງດ້ານພາສາ ຕ້ອງໄດ້ເອົາໃຈໃສ່ທາງດ້ານພາສາ ແລ້ວກໍການປະຕິບັດຕົວຈິງ ເຮົາກໍຕ້ອງໄດ້ຮຽນຮູ້ຫຼາຍໆຢູ່ລາວ ເພາະວ່າເວລາເຮົາມາຮອດພີ້ແລ້ວ ຄົນຕ່າງປະເທດເຂົາແມ່ນເຂົາເຂົ້າໃຈພາສາຢູ່ແລ້ວ ແລ້ວອາຈານສອນ ອາຈານອາດຈະສອນເອົາໄວ ແລ້ວໃຫ້ເຮົາຄົນທີ່ ຖ້າເຮົາຍັງບໍ່ເຄີຍມີປະສົບການກ່ຽວກັບທາງດ້ານການຕໍ່ IHK ນີ້ມາກ່ອນ ແລ້ວເຮົາອາດຈະຊ້າໜ້ອຍໜຶ່ງ ເຮົາຈະນຳເຂົາບໍ່ຄ່ອຍທັນ ແຕ່ວ່າເຮົາອາດຈະມີຄວາມອົດທົນ ແລ້ວກໍເອົາໃຈໃສ່ ແລ້ວກໍຕັ້ງໃຈເຮັດ ອີກບໍ່ດົນເຮົາກໍໄປທັນເຂົາ ແຕ່ວ່າແລກໆເຮົາຕ້ອງຊ້າກວ່າເຂົາຢູ່ແລ້ວ ເພາະວ່າເຮົາເປັນຄົນຕ່າງປະເທດ ແລ້ວເຮົາມາແລ້ວ ໂອເຄ ພາສາເຮົາຫຍັງເຮົາກໍບໍ່ຄ່ອຍໄດ້ ແລ້ວກໍມັນອາດຈະຫຍຸ້ງຍາກ. ສະແດງວ່າຈຸດທອງລີຢາກຈະຝາກກໍຄື ໜຶ່ງ ຢາກໃຫ້ເນັ້ນພາສາເນາະ ເນັ້ນພາສາ ຫຼັກໆກ່ອນ ໃນການສື່ສານ ໃນການປາກເວົ້າ. ແມ່ນ. ແລ້ວກໍຄືເຮົາຕ້ອງໄດ້ພາສາກ່ອນ ບໍ່ວ່າຈະຮຽນຢູ່ໃນປະເທດລາວ ພາຍໃນປະເທດລາວເນາະ ກ່ຽວກັບໂຄງການນີ້ເນາະ. ໂດຍ. ແລ້ວກໍໃນການປັບໂຕທີ່ຈະກ້າວເຂົ້າມາສູ່ພາຍໃນປະເທດເຢຍລະມັນນີ້ກໍແມ່ນ ກໍຄື ໜຶ່ງ ຕ້ອງໄດ້ພາສາສາກ່ອນເນາະ ພາສາ ໃນເລື່ອງທັກສະ ເຕັກນິກ ຫຼືວ່າເປັນສະກິວ ຄວາມຮູ້ຫຍັງຕ່າງໆເນາະ ອັນນະ ຕ່າງໆ ແມ່ນຈະມາພັດທະນາຢູ່ພາຍໃນອຸບໂຊນີ້ເນາະ ສູນອຸບໂຊ ຫຼືວ່າໃນໂຄງການຂອງ BLS ເຮົານີ້ເນາະ. ໂອເຄ ກະຊິໝົດພຽງເທົ່ານັ້ນເນາະ ແລ້ວກະຊິຂໍ say goodbye ເນາະ say goodbye ແລ້ວກະຂອບໃຈຫຼາຍທີ່ຮັບຊົມ ຂອບໃຈ. ຕັດ.